ສະບາຍດີພີ່ນ້ອງ, ມື້ນີ້ວັນທີ 31 ມັງກອນ 2026 ວັນເສົາ. ມື້ນີ້ເຂົາເຈົ້າເປີດບຸນວັດພູຢ່າງເປັນທາງການແມ່ນມື້ນີ້ແຫຼະ ແລະ ມື້ນີ້ຂ້ອຍກໍວ່າຂ້ອຍຊິໄປບຸນວັດພູ ແຕ່ວ່າຜິດແຜນພີ່ນ້ອງເອີຍ. ຜິດແຜນຢູ່ບ່ອນວ່າຕອນນີ້ຂ້ອຍຫັ້ນເປັນວິນ ກຽມເຄື່ອງຮຽບຮ້ອຍແລ້ວວ່າຊິອອກໄປຈາກເລົ່າງາມໄປຫາວັດພູ ໄລຍະທາງ 100 ກວ່າກິໂລແມັດເນາະ. ວ່າຊິອອກໄປແຫຼະ ຮູ້ສຶກວ່າວິນຫົວ ໄຂມັນຂຶ້ນ ຂ້ອຍໄຂມັນຂຶ້ນ 480 ແຕ່ວ່າຂ້ອຍກໍ ຮ່າງກາຍຂ້ອຍກໍຖືວ່າທຳມະດາຢູ່ ແຕ່ວ່າມື້ນີ້ຂ້ອຍເປັນແບບຕ່າງໆ ແບບວິນຫົວນະພີ່ນ້ອງ ແບບເຮົາແກວ່ງຫົວນີ້ ມັນເປັນແບບຢາກລາຍຕາເນາະ. ໂອ້ ເສຍຄວາມຕັ້ງໃຈເລີຍມື້ນີ້ ວ່າຊິໄປຫຼິ້ນວັດພູ ວ່າຊິໄປນອນຢູ່ພຸ້ນຄືນໜຶ່ງເນາະ ຊິໄປເບິ່ງເຂົາເຈົ້າເປີດ ພິທີເປີດວັດພູນະ ເພາະວ່າຂ້ອຍກໍບໍ່ໄດ້ໄປດົນລະ ວ່າ 20 ກວ່າປີເນາະ ບໍ່ໄດ້ໄປ ແລະ ປີນີ້ວ່າຢາກໄປເບິ່ງ ກໍວ່າຊິຕັ້ງໃຈຂີ່ລົດຈັກຈາກສາລະວັນນີ້ແຫຼະ ໄປວັດພູ ແລ້ວກໍຊິໄປຊອກບ້ານພັກ ແລ້ວກໍຊິນອນພັກຜ່ອນ ແລ້ວກໍຕອນແລງໆ ເຮົາຈັ່ງຊິຍ່າງອອກໄປເລາະຫຼິ້ນຫັ້ນນະ ຕາມແຜນເບິ່ງ ສຸດທ້າຍໄປບໍ່ໄດ້. ໂອ້ ກິນຢາຢູ່ຕອນນີ້. ສ່ວນນີ້ກໍບໍ່ໄດ້ອັດຄລິບລົງ ກໍຂໍໂທດຂໍອະໄພເດີ ເນື່ອງຈາກວ່າບໍ່ສະບາຍພີ່ນ້ອງ. ແຕ່ກໍພະຍາຍາມຈະນຳສະເໜີເລື່ອງລາວດີໆຂອງເມືອງລາວໃຫ້ທຸກທ່ານຕິດຕາມຊົມເບິ່ງເນາະ ວ່າຈະເປັນປາກເຊບໍ່ ສາລະວັນບໍ່ ກໍຊິຖ່າຍບັນຍາກາດໃຫ້ເບິ່ງເນາະ. ແຕ່ວ່າໃນໄລຍະນີ້ຂໍພັກຟື້ນກ່ອນ. ໂອ້ຍ ມ່ວນເດ້ມື້ນີ້ ຄົນຫຼາຍເດ້ ໄປວັດພູ. ໄດ້ຍິນວ່າດ່ານເກັບເງິນຢູ່ບ້ານຄັນແຍງຫັ້ນ ເມືອງໂພນທອງຫັ້ນ ເຂົາເຈົ້າກໍບໍ່ເກັບເງິນເດ້ ຊ່ວງໄລຍະບຸນນີ້. ເຂົາຈະເລີ່ມແຕ່ວັນ 12 ໂມງເນາະ ຕາມແຈ້ງການ 12 ໂມງ 12 ໂມງທ່ຽງໄປນີ້ ເຂົາຈະບໍ່ເກັບ ເນື່ອງຈາກວ່າລົດມັນຫຼາຍເດ້. ໂອ້ ຄົນນີ້ຄືຊິໄປຫຼິ້ນຫຼາຍເລີຍ. ໃນງານບຸນກໍຊິມີກິດຈະກຳຕ່າງໆເນາະ ວ່າຈະເປັນ ໜຶ່ງ ເຂົາເຈົ້າຈະສະແດງລະຄອນຍ້ອນຍຸກຫັ້ນເນາະ. ບ່າວຕິງຢາກໄປເບິ່ງສະແດງ ເຂົາເຈົ້າສະແດງລະຄອນຍ້ອນຍຸກ ປະຫວັດສາດທີ່ໄປທີ່ມາຂອງວັດພູຫັ້ນ ມັນເປັນຈັ່ງໃດເນາະ ສ້າງຂຶ້ນມາເພື່ອຫຍັງ ອີ່ຫຍັງຫັ້ນນະ ຢາກໄປເຫັນໂຕນັ້ນຫັ້ນ. ແລະ ອັນທີສອງ ເຂົາເຈົ້າຈະສະແດງໂດຣນ 300 ລຳເນາະ ທີ່ບິນຂຶ້ນ ແລ້ວກໍເປັນຮູບສິລະປະຫຍັງຕ່າງໆນະ ແລ້ວກໍບັນຍາກາດພາຍໃນບຸນຫຍັງແຫຼະ. ໂອ້ ຄືຊິມ່ວນ. ຜິດພາດພີ່ນ້ອງເອີຍ. ໂອ້ຍ ຮ່າງກາຍເຮົານີ້ ຖ້າບໍ່ດູແລດີໆນີ້ ໂອ້ຍ ຊ່ວງນີ້ຂ້ອຍກໍປະລະຮ່າງກາຍແດ່ນະ ບໍ່ເອົາໃຈໃສ່ ແບບບໍ່ດູແລຮ່າງກາຍຈັກໜ້ອຍເລີຍຊ່ວງນີ້. ກິນຫວານກິນມັນເນາະ ມັນນີ້ຂ້ອຍມັກສຸດໆເລີຍ ແລ້ວກໍບໍ່ອອກກຳລັງກາຍອີກ. ແຕ່ກ່ອນຂ້ອຍເປັນຄົນມັກອອກກຳລັງກາຍນະ ແຕ່ວ່າຊ່ວງໃນໄລຍະ 3-4 ເດືອນຫຼັງນີ້ ບໍ່ຫຼິ້ນກິລາເລີຍ ບໍ່ອອກມາແລ່ນມາຫຍັງເລີຍນະ ໄຂມັນຂຶ້ນ. ຖ້າເປັນແບບນີ້ບໍ່ໄດ້ພີ່ນ້ອງເອີຍ. ຄືຈັ່ງຊີ້ແລ້ວນີ້ພາດໂອກາດເນາະ ເສຍໂອກາດ ແທນທີ່ວ່າຊິໄດ້ໄປຫຼິ້ນໄປທ່ຽວໄປພັກຜ່ອນ ສຸດທ້າຍບໍ່ໄດ້ໄປ. ໂອ້ ອັນຕະລາຍ ອັນຕະລາຍ. ຊ່ວງນີ້ກໍຊິກັບມາພັກຟື້ນກ່ອນ ງົດຂອງທອດ ຂອງມັນ ຂອງຫວານ ເຫຼົ້າເບຍ ຢຸດທຸກຢ່າງເລີຍ ບໍ່ກິນ ແລ້ວກໍຊິໝັ່ນອອກກຳລັງກາຍ. ອ້ວນເນາະ ຂ້ອຍກໍໄດ້ ນ້ຳໜັກ 74 75 ກິໂລເນາະ. ແຕ່ວ່າຂ້ອຍເປັນຄົນບໍ່ສູງ ຂ້ອຍຄົນຕ່ຳ ຂ້ອຍສູງ 162 ເນາະ ແມັດ 62 ນ້ຳໜັກ 75 ມັນຖືວ່າມັນເກີນແຮງແລ້ວເນາະ. ຢ່າງຂີ້ລ້າຍນ້ຳໜັກມັນຕ້ອງລະຫວ່າງ 60 ຫຼືວ່າ 58 ເນາະ ມັນຈັ່ງພໍດີ. ໂອ້ ອັນນີ້ບໍ່ໄດ້ ບໍ່ໄດ້. ແຕ່ກ່ອນເປັນຄົນມັກຫຼິ້ນກິລາເນາະ ຮ່າງກາຍແຂງແຮງ ທ້ອງກໍບໍ່ໄດ້ ໃຫຍ່ຄືຈັ່ງຊີ້ເດ້ ດຽວນີ້ ໂອ້ ເອີຍ ເປັນຈັ່ງໃດເນາະພີ່ນ້ອງ? ທັກທາຍສະບາຍດີເດີ ຢູ່ທາງເມືອງນອກເມືອງນາກໍໄດ້ ອາກາດເປັນຈັ່ງໃດ ໜາວແຮງບໍ່ຊ່ວງນີ້? ໄດ້ຍິນຂ່າວວ່າທາງນັ້ນມີຫິມະຕົກແມ່ນບໍ່? ໂອ້ ເປັນຕາຢາກໄປເບິ່ງເນາະ ບັນຍາກາດທາງນັ້ນ ມີຫິມະ ແຕ່ວ່າຂ້ອຍວ່າຄືຊິໜາວ ຄືຊິໜາວແຮງ ຂະໜາດຢູ່ເມືອງລາວເຮົານີ້ ອຸນຫະພູມລົດລົງປະມານ 15 ອົງສານີ້ເນາະ ກໍຍັງຢູ່ບໍ່ຢາກໄດ້ແຫຼະ. ຄັນຫິມະລົງນີ້ປະມານລົບແລ້ວເນາະ ລົບ 2 ລົບ 3 ພຸ້ນແຫຼະ ເປັນນ້ຳກ້ອນ ໂອ້ຍ ຢູ່ຍາກແລ້ວພີ່ນ້ອງເອີຍ. ເອົາ ຊ່ວງນີ້ກໍຖືວ່າເປັນຊ່ວງພັກຜ່ອນເດີພີ່ນ້ອງ ອາດຈະບໍ່ໄດ້ອັບຄລິບລົງຕໍ່ເນື່ອງ ກໍຂໍໂທດຂໍອະໄພເດີ ກໍຊິພະຍາຍາມແຫຼະ ແຕ່ວ່າປີ ກໍພາດໂອກາດອີ່ຫຼີເນາະ ມີແຕ່ວ່າຖ້າປີໜ້າພຸ້ນແຫຼະ ເຂົາຈັ່ງຊິໄດ້ເຫັນງານນະມັດສະການບຸນວັດພູຈຳປາສັກ. ປີນີ້ຍິ່ງໃຫຍ່ເດ້ປີນີ້ ເພາະວ່າເປັນປີຄົບຮອບ 25 ປີ ທີ່ໄດ້ຮັບການອະນຸມັດເປັນມໍລະດົກໂລກແຫ່ງທີສອງຂອງປະເທດລາວ ວັດພູຈຳປາສັກນີ້ເນາະ. ພື້ນທີ່ກໍກວ້າງໆ ຂ້ອຍຫັ້ນ ຄັນວ່າຊິໄປມື້ນີ້ກໍໄດ້ຢູ່ ແຕ່ວ່າໄປແບບບືນໄປຫັ້ນນະ ແຕ່ວ່າເວລາໄປຮອດວັດພູຫັ້ນ ຂ້ອຍຢ້ານ ເວລາຂ້ອຍຍ່າງ ຂ້ອຍຢ້ານຂ້ອຍເປັນວິນ ຂ້ອຍຢ້ານຂ້ອຍລົ້ມ ເພາະວ່າໄຂມັນນີ້ມັນລົ້ມເດ້ ໄຂມັນນີ້ມັນວູບໂລດເດ້ ພວກເປັນໄຂມັນນີ້ຂ້ອຍເຄີຍເຫັນແລ້ວ ຄືອ້າຍຢູ່ໃກ້ໆເຮືອນນີ້ແຫຼະ ລາວນັ່ງຫຼິ້ນນຳກັນເນາະ ລາວກໍເປັນໄຂມັນແຫຼະ ນັ່ງກິນເບຍນຳກັນ ແຕ່ວ່າລາວກໍບໍ່ໄດ້ກິນເບຍຫຼາຍເດ້ ລາວກິນແຕ່ນ້ຳວ່າຊັ້ນຊະ ຄາວໜຶ່ງລຸກເຂົ້າຫ້ອງນ້ຳ ວູບລົງ ອ້າວ ໄຂມັນຂຶ້ນ ລາວກໍໄດ້ ໂອ້ ຫັ້ນແຫຼະ ຂ້ອຍຄືເຫັນໂຕນັ້ນ ຂ້ອຍເລີຍຢ້ານ ຂ້ອຍເລີຍຢ້ານ ຂ້ອຍເລີຍບໍ່ກ້າໄປ ອີກຢ່າງເຮົາໄປຜູ້ດຽວແດ່ ເຮົາໄປໄກບ້ານໄກເມືອງແດ່ເນາະ ຢ້ານບໍ່ປອດໄພນະພີ່ນ້ອງ. ກໍຄລິບນີ້ກໍຊິບໍ່ໄດ້ມີຫຍັງນະພີ່ນ້ອງເອີຍ ອອກມາລົມກັນຫຼິ້ນເນາະ ເນື່ອງຈາກວ່າເຮົາກໍບໍ່ໄດ້ໄປຖ່າຍຄລິບ ມື້ນີ້ກໍມາອັດຄລິບຢູ່ລົດ ເພາະວ່າຢູ່ນອກມັນມີສຽງລົບກວນ. ກະຝາກແດ່ເດີທຸກຄົນເດີ ເພາະວ່າບ່າວຕິງກະເຮັດຊ່ອງທາງອີກຊ່ອງທາງໜຶ່ງເນາະ ກໍຄືເຟສເນາະ ຊິມາໂປຣໂມດເຟສເລີຍ ເຟສເຟສບຸກ ບ່າວຕິງເນາະ ເປັນພາສາໄທ ບ່າວຕິງ ແລ້ວກໍພາສາອັງກິດ ບ່າວຕິງນຳຫຼັງເນາະ. ສາເຫດທີ່ຕັ້ງພາສາໄທກໍເນື່ອງຈາກວ່າມັນຕ້ອງໄດ້ເຮັດມັນເປັນພາສາໄທນະພີ່ນ້ອງ ເພາະວ່າຖ້າເຮົາຕັ້ງເປັນພາສາລາວແລ້ວ ມັນກະອາດຈະບໍ່ມີເງື່ອນໄຂໃນການສ້າງລາຍໄດ້ຫັ້ນນະ. ຖ້າຊັ້ນແລ້ວເຮົາຕ້ອງເຮັດເປັນພາສາໄທ ກະທຸກຄົນຢ່າດຣາມາເດີ ແນວໃດກໍບ່າວຕິງກະຍັງເປັນຄົນລາວຄືເກົ່າຫັ້ນແຫຼະ ຕ່າງແຕ່ວ່າເຮົາເຮັດຕາມກົດເກນຂອງເຟສບຸກເນາະ. ຊື່ຊ່ອງຄືກັນເນາະ ຊື່ຊ່ອງຢູທູບນີ້ກະເປັນພາສາໄທເນາະ ເນື່ອງຈາກວ່າເຮົາໃຊ້ ເຮົາເປີດເປັນຂຶ້ນກັບປະເທດໄທນະ ແຕ່ວ່າຄຳເວົ້າຄຳຈາກໍເປັນຄຳລາວເນາະ ແລ້ວກະຫົວຂໍ້ຄລິບຕ່າງໆ ເຮົາກໍໃຊ້ພາສາລາວຄືເກົ່າເນາະ ແລະ ພີ່ນ້ອງຝັ່ງໄທກໍບໍ່ຕ້ອງອັນນັ້ນເດີ ບໍ່ຕ້ອງດຣາມາ ຫຼືວ່າຄົນລາວເຮົາກໍບໍ່ຕ້ອງດຣາມານຳກັນເດີ ເພາະວ່າບ່າວຕິງຈະເຮັດຫົວຂໍ້ພາສາລາວ ແລ້ວກໍພາສາໄທນຳຫຼັງເນາະ ເພື່ອຄວາມເຂົ້າໃຈ. ແຕ່ວ່າຄົນລາວກັບຄົນໄທນີ້ ເວລາເຮົາເວົ້າລາວນີ້ ຄົນໄທກໍເຂົ້າໃຈຄືກັນເນາະ ຄືຄ້າຍໆຄືກັນກັບເຮົາຟັງຄົນໄທເວົ້າຫັ້ນແຫຼະເນາະ. ຕ່າງແຕ່ວ່າຄົນໄທເພິ່ນອາດຈະເວົ້າລາວບໍ່ເປັນ ແຕ່ວ່າເພິ່ນຟັງອອກຊີ້ນະ. ແຕ່ວ່າຢູ່ແຖວເຂດອີສານນີ້ກໍເພິ່ນກໍຊິເວົ້າສຳນຽງດຽວກັນແຫຼະ ແຕ່ວ່າຖ້າຢູ່ກຸງເທບບໍ່ຫຍັງນີ້ນະ ອາດຈະເວົ້າບໍ່ໄດ້ ແຕ່ວ່າຟັງອອກເນາະ ວ່າເຄີຍລົມກັບ FC ແຫຼະ ເພິ່ນວ່າ ບ່າວຕິງ ພູດລາວ ພູດລາວໄດ້ນະ ຜົມຟັງອອກຢູ່ ເພິ່ນວ່າ. ຂ້ອຍວ່າຊິເວົ້າໄທເດ້ ເພິ່ນວ່າຄົນໄທຫັ້ນຟັງລາວອອກ ເກືອບ 100% ແຕ່ວ່າເວົ້າບໍ່ເປັນຊື່ໆ ເພິ່ນວ່ານະ. ເວົ້າສຳນຽງແບບລາວເຮົານີ້ເວົ້າບໍ່ໄດ້ ແຕ່ວ່າພາກອີສານກະ ເຂົາກະເວົ້າໄດ້ຫັ້ນແຫຼະເນາະ. ມີແຕ່ວ່າຖ້າຊ່ວງເຊົ້າກ່ອນເດີພີ່ນ້ອງ ຈັ່ງຊິໄດ້ເລາະຊົມບັນຍາກາດເນາະ. ເຮົາກະຢາກຊ່ວງເຊົ້າດີໆ ເພາະວ່າອາຊີບນີ້ ເພາະວ່າການຖ່າຍທຳຢູທູບອີ່ຫຍັງຕ່າງໆ ບ່າວຕິງກະມັກໃນການເຮັດ ແລ້ວກະມັກເລາະມັກທ່ຽວເນາະ ມັກເລາະມັກທ່ຽວ. ຄືຢູ່ຈັ່ງຊີ້ນະ ຢູ່ເຮືອນຈັ່ງຊີ້ກະບໍ່ຢາກມ່ວນປານໃດພີ່ນ້ອງ. ເອົາ ສຳລັບຄລິບວິດີໂອນີ້ກະຊິຝາກໄວ້ສ່ຳນີ້ເດີພີ່ນ້ອງເອີຍ. ຂອບບຸນຂອບຄຸນທີ່ເຂົ້າມາເປັນກຳລັງໃຈຕາມຮັບຊົມ ແລ້ວກະຂອບໃຈຜູ້ສະໜັບສະໜູນເນາະ ຊຸບເປີແຕັງຕ່າງໆ ທີ່ວ່າຊ່ອຍຄ່າເດີນທາງຂອງບ່າວຕິງ ບໍ່ວ່າຈະເປັນ FC ຢູ່ເມືອງນອກເນາະ ກະຂອບອົກຂອບໃຈຫຼາຍໆເດີ. ຂໍອາຍຸໝັ້ນຂວັນຍືນ ໂຊກໝານລ່ຳລວຍ ເງິນຄຳໄຫຼນອງ ເງິນທອງໄຫຼມາເດີ ມີຄວາມສຸກຕະຫຼອດຊີວິດເດີ. ເອົາ ພໍ້ກັນຄລິບໜ້າແລ້ວມື້ນີ້ ຂໍຕົວລາໄປກ່ອນເດີ ສະບາຍດີ.